ເອົາ ແຕ່ເຮືອນນັ້ນລູກເອີຍ. ເອົາ ຫັກໄດ້ບໍ່ລີ້? ໂອ້ ຫັກນີ້ເວນນີ້ແລ້ວ. ລົງມາ ລົງມາ ອອກເຈົ້າ. ຂອບໃຈລູກເອີຍ ເຈົ້າໃຫ້ເຈົ້າແມ່ເຖົ້າເຂົາກໍດີ. ພາບເຮືອນນ້ອງເພິ່ນໄດ້ພີ່ນ້ອງ ຄອບຄົວລາວນີ້ແຫຼະ ຖືວ່າ ໂອ້ ແບບສຸດຕິ່ງກະລິງ. ໂອ້ຍ ເວົ້ານີ້ ຮະ ເຮັດຈັ່ງຊັ້ນ. ໂອ້ຍເນາະ ຈ້າເອ. ສະບາຍດີ. ບໍ່ໄດ້ໄປຫາປາບໍ່ມື້ນີ້? ບໍ່. ບໍ່ໄດ້ໄປ. ໂດຍ. ໄປຫາແຕ່ມື້ໃດ? ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບຫຍັງ? ເຂົ້າກວດ. ກົບ ກິນຂຽດ ກວດ ກວດມັນເດີ ກວດເກີເອ. ຂຽດ. ເຂົ້າຍັງຢູ່ບໍ່ຕອນນີ້ລູກ? ເຂົ້າຍັງຫຼາຍບໍ່? ຍັງແທ້ດາວເອີຍ. ໝົດ ເພິ່ນວ່າ ອັດອອກ ບໍ່ມີແລ້ວ ອັດອອກ. ເພິ່ນວ່າໝົດແລ້ວເຂົ້າກິນ. ເບິ່ງຫາ ໂອ້ ມີແຕ່ກະຖັງເປົ່າ. ອ້າວ ໂອ້ຍ ໂພດໂພ. ສັ່ງຈຸໄນເອີຍ. ຖືກຕ້ອງແລ້ວ. ຈ່ອຍອີກແລ້ວ. ມາຫຼົບຝົນເດ້. ເອົາ ແຕ່ເຮືອນນັ້ນລູກເອີຍ. ເອົາ ຫັກໄດ້ບໍ່ລີ້? ໂອ້ ຫັກນີ້ເວນນີ້ແລ້ວ. ລົງມາ ລົງມາ ອອກເຈົ້າ. ຂອບໃຈລູກເອີຍ ເຈົ້າໃຫ້ເຈົ້າແມ່ເຖົ້າເຂົາກໍດີ. ເປັນໄດ້ບໍ່ລີ້? ເມື່ອຍອະ. ໄປພີ່ນ້ອງເອີຍ ບັດນີ້ແຫຼະເຮົາຊິມາແວະເອົາເຂົ້າໄປໃຫ້ອີກຄອບຄົວໜຶ່ງເນາະພີ່ນ້ອງເນາະ ທີ່ເພິ່ນຢູ່ເຮືອນຫຼັງຫ່າງໆ ຢູ່ທີ່ບໍລີເຄີຍມາຢາມນ້ອງເພິ່ນຢູ່ເທື່ອໜຶ່ງສອງເທື່ອ ຫຼາຍເທື່ອຢູ່ເນາະ. ຢູ່ໃນນີ້ເຮືອນຮ້າງແຮງ ເຮືອນເຊແຮງ ເຮືອນນ້ອງລຽນ ນ້ອງລຽນນະ ແຕ່ວ່າບັດນີ້ແຫຼະນ້ອງເພິ່ນເອົາຜົວແລ້ວ ຢູ່ແຕ່ຄອບຄົວເພິ່ນ. ເຫັນສະພາບລະສຸດໆເລີຍເດ້ນ້ອງເອີຍເນາະ ກໍເລີຍວ່າຊິເອົາເຂົ້າມາໂປດເພິ່ນກ່ອນ ຈັກ 50 ກິໂລ ແລ້ວກໍເປັນໝີ່ເປັນຫຍັງແດ່ແຫຼະ ມາຫາ ມາໃຫ້ລາວ ແລ້ວກໍຈັ່ງວ່າກັນ. ໄປ ເຮົາໄປເບິ່ງກ່ອນບັດນີ້ ວ່າເພິ່ນຊິຢູ່ເຮືອນບໍ່. ໄປໃສ ໄປ ມາກັບນ້ອງຫຼ້າເພິ່ນຄືເກົ່າ ໄປ. ໄປຍ່າງໄປ ໄປເບິ່ງ ເປັນແນວໃດ? ນຶກວ່າບາດ. ບໍ່ ໄປ ເຮົາເປັນກຸ່ມ ຖືກໄຟເດ້ ຖືກໄຟ ບໍ່ ໂອ້ ຈູດໄຟກັນຢູ່. ໂອ້ ມັນຝົນຕົກແລ້ວບໍ່ເຮີ້ຍ? ຍັງຢູ່ຕິເນາະ. ໂອ້ ຍັງຢູ່ ຍັງຢູ່ ຍັງບໍ່ທັນໄດ້ຕົກເທື່ອ. ຝົນຕົກເວດນີ້ເດ້ນີ້ ພີ່ນ້ອງເອີຍເນາະ. ແລ້ວຂ້ອຍກໍເອົາ ໄປກົ້ມເອົາຄັນທົບ ມາຖືກໄຟ ບໍ່ ມັນພ້ອງເລີຍ. ຄັກຢູ່ ຢູ່ນີ້ມີໜອງ ບໍ່ ເປັດລອຍພຸ້ນ ລອງແລງລອງແລງຢູ່. ອັນນີ້ເພິ່ນຢູ່ເຮືອນບໍ່ນະບ່າວ? ເຮືອນນ້ອຍໆ ຫ່າງໆ ນີ້ນະ. ໂອ້ ໂດຍ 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 ມາ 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 ເອົາເບິ່ງ ມາເບິ່ງ. ຈັກໃຜຢູ່ຫານີ້ ມືກ້ອງ ມືໂປຣ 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 ມືຂະມັງ. ຢູ່ ຢູ່ບໍ່ລະ? ສະບາຍດີ ຢູ່ບໍ່? ເຮັດຫຍັງຄອນກຸ້ມຢູ່? ຢູ່ເຮືອນກັບເຜີ ນີ້ ໃສ່ເຫັນແລ້ວບໍ່? ນີ້ເປັນສະພາບເຮືອນນ້ອງເພິ່ນໄດ້ພີ່ນ້ອງ ຄອບຄົວລາວນີ້ແຫຼະ ຖືວ່າ ໂອ້ ແບບສຸດຕິ່ງກະລິງແມວແຮງ. ຖ້າຝົນຕົກຝົນລິນມານີ້ ບໍ່ຮູ້ວ່າຊິຢູ່ໄດ້ແນວໃດ. ສຸດຍອດເລີຍ. ໂອ້ຍ ເວົ້ານີ້ ຮະ ເຮັດຈັ່ງຊັ້ນ. ໂອ້ຍເນາະ ຈ້າເອ. ຈະເອົາເຂົ້າມາໃຫ້ລາວນີ້ແຫຼະພີ່ນ້ອງເອີຍເນາະ. ເຮືອນລາວນີ້ຖືວ່າມັນໜັກ ໜັກໜ່ວງກວ່າໝູ່ນະ ໃນບ້ານໃນຍ່ານນີ້. ຕະກີ້ບໍລີມາຫານ້ອງເພິ່ນຢູ່ນີ້ ລູກສາວລາວນະ ດຽວນີ້ເພິ່ນວ່າເອົາຜົວໄປຢູ່ນຳຜົວແລ້ວ ທາງນັ້ນກໍໄດ້ ແລ້ວບັດນີ້ແຫຼະ ຢູ່ແຕ່ຄອບຄົວລາວ ກໍມີນ້ອງ ມີນຸ່ງ ມີແມ່ ມີພໍ່ ຫຼາຍຄົນຫັ້ນແຫຼະ. ແຕ່ກໍ ແລ້ວເພິ່ນກໍລຳບາກແຮງຫັ້ນນະ ຄອບຄົວນີ້ກໍໄດ້ ເຫັນແລ້ວກໍແບບວ່າສຸດໆເລີຍພີ່ນ້ອງເອີຍເນາະ. ເຈົ້າໄປບອກໃຫ້ລາວບ່າວດູ ໃຫ້ເພິ່ນໄປນະ ເຫັນເດັກນ້ອຍບໍ່ໃສ່ເສື້ອຫຼາຍຄົນ ໄປບອກໃຫ້ ອັນລູກເຈົ້າຢູ່ບໍ່ ອັນເອື້ອຍ ຜູ້ຊາຍນະ ທ້າວຫຍັງ ທ້າວຫຍັງຜູ້ໄປຫາປານະ? ລົງມາພີ້ ລົງມາຫານ້າບ່າວດູ ນ້າບ່າວຊື້ເຂົ້າມາຝາກ ແລ້ວໄປຍົກເຂົ້ານຳອ້າຍປະ. ນີ້ແຫຼະພີ່ນ້ອງເອີຍເນາະ ສຸດໆເລີຍ. ສະບາຍດີຫຳ. ສະບາຍດີ. ບໍ່ໄດ້ໄປຫາປາບໍ່ມື້ນີ້? ບໍ່ ບໍ່ໄດ້ໄປ. ໂດຍ ໄປຫາແຕ່ມື້ໃດ? ບໍ່ຮູ້ ຖາມລາວດູ. ມື້ນັ້ນນະບ່າວໄປ ເຫັນລາວໄປຫາປາ ແຕ່ວ່າດົນແລ້ວ. ໄປແຕ່ມື້ນະບ່າວເຫັນຮູ້ຈັກບໍ່? ໂດຍ ແລ້ວບໍ່ໄດ້ໄປເລີຍ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບຫຍັງ? ເອົານ້ອງຢູ່ເຮືອນບໍ່? ຈ່າກັບຫຍັງ? ຜັກກວດ ກົບ ກິນຂຽດ ກວດ ກວດມັນເຖາະ ກວດເກີເອ ຂຽດ. ໃຜໄປກ້ານ? ຂ້ອຍ. ເຈົ້າໄປກ້ານໄດ້ຫຼາຍຢູ່ບໍ່? ຝົນຕົກ ຝົນຕົກແລ້ວອອກ. ເຈົ້າອາບກ່ອນ. ບອກໃຫ້ແດ່ ບອກໃຫ້ແດ່ ບໍ່ໃສ່ເສື້ອບໍ່ມາກໍຢ່າລູກ ແລ້ວບໍ່ຖ່າຍຄລິບບໍ່ໄດ້. ຄັນຜູ້ໃຫຍ່ແຄ່ນີ້ເລີຍ ຜູ້ສາວແຄ່ນີ້ເລີຍ. ຮະ ໂອ້ຍ ຢອກ ຜູ້ສາວກໍບໍ່ໄຫວຄືກັນຫັ້ນແຫຼະ ແດງອຶ້ງຄຶ້ງຄືກັນ. ຝົນຕົກບໍ່ຄືນນີ້? ມື້ໃດຝົນຕົກ? ມື້ໃດຝົນຕົກຫຳ? ຖາມ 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 ໃສ່ ໃສ່ ເປັນລ່າມໃຫ້ແດ່. ຖາມ ຖາມ ມື້ໃດເມຍ? ບາຍເມຍ ມື້ວານ. ປຽກບໍ່? ຢາອຸດເດ້ ຢາອຸດເລີຍເນຍ. ເພິ່ນວ່າປຽກແລ້ວໝົດນີ້ ເພິ່ນວ່າ. ນອນຫຼັບຢູ່ບໍ່? ເຈັບເດ້ແມ່ແບະ. ເຈັບ. ນອນຫຼັບຢູ່. ຊື່ຫຍັງ ຈະຊື່ເຈົ້ານະ ອ້າຍລືມ. ນະ ເບິ່ງເມີຍ. ຈຽນ. ທ້າວຈຽນ ອາຍຸເທົ່າໃດ? ເຊອາຍຸເມີຍ ເຊກະໝໍເມີຍ. ບໍ່ຮູ້. ເອົາເລື່ອງເປະຫຍັງ? ເປະຊິ ຢູ່ຄືວ່າເປະອະ ເຊກະໝໍ ຮະ 15 16 ປີ. ເອົາ ໃຫຍ່ກວ່າເຈົ້າອີກຊະ. ເບິ່ງຈາກລາວຄື ແຕ່ວ່າຜູ້ນ້ອຍເດ້ ໂດຍ ໂຕນ້ອຍເດ້ ແຕ່ໄຊຖ້ວມເລີຍ ໄຊຫາກໍ 13 ໜຶ່ງ. ຂ້ອຍເປັນເອື້ອຍ. ກິນເຂົ້າກັບກົບກັບຂຽດ ເພິ່ນໄປກ້ານ ຖ້າຝົນຕົກແລ້ວ ຝົນຕົກແລ້ວເພິ່ນຊິໄປເລາະກ້ານຕາມ ໂອ້ ຝົນມາແລ້ວນະບ່າວ ຕາມຮິມທາງນະ. ເບົາລີເຫັນຂັບລົດເມືອແຕ່ເກົ່າ ຝົນລິນແລ້ວເຂົາເຈົ້າຊິໄປເຍືອງໂຄມເຕັມ ຫວນຮຽນ ຫວນຮຽນຢູ່ຕາມຖະໜົນຫົນທາງຫັ້ນນະ. ຂ້ອຍກໍຄືກັນ. ແມ່ນບໍ່? ໂດຍ. ບ່າວ ຝົນມາແລ້ວ. ແມ່ນບໍ່? ໂດຍ ມາເມັດສອງເມັດເລີຍ. ເຂົ້າເຮົາຊິປຽກເດ້ເນາະ. ຂະມັງແຫຼະ. ເຮັດໄດ້ວະ. ບໍ່ມີຮອດແພບັດອີ່ຫຍັງຊ້ຳ. ເຂົ້າຍັງຢູ່ບໍ່ຕອນນີ້ລູກ? ເຂົ້າຍັງຫຼາຍບໍ່? ເນື່ອງເທດເອົາເມີຍ ໝົດ ເພິ່ນວ່າ ອັດອອກ ບໍ່ມີແລ້ວ ອັດອອກ. ເພິ່ນວ່າໝົດແລ້ວເຂົ້າກິນ. ເບິ່ງຫາ ບໍ່ມີແຕ່ກະຖັງເປົ່າ. ອາໂກ້ຍ ໂພດໂພ. ສັ່ງຈຸໄດເອົາເມີຍ ສັ່ງຈຸໄດເມີຍກະດັງປະໄດລຽວເອີຍ. ໃສ່ຂ້ອຍມີແຕ່ດຶງທີ່ໃສ່ງາຖອຍ ນ້ຳຍາວ. ສະພາບເຮືອນຊານນ້ອງຫຼ້າເພິ່ນເດ້ ພີ່ນ້ອງເອີຍເນາະ ຢູ່ແບບ ໂອ້ ອະນາຖາ. ກະຂ້າງເທິງກະບໍ່ລີຂຶ້ນໄປເບິ່ງແລ້ວ. ນີ້ມີແຕ່ປະ ໄປເອົາແນວກິນແນວຢາກນຳນ້າບ່າວປະ ໄປລົດນຳນ້າບ່າວປະ ຢູ່ຮິມທາງພຸ້ນປະ. ຝົນກໍລົງເມັດແລ້ວເດ້. ເຂົ້າເຮົາກໍຊິປຽກ ຊິຢູ່ແນວໃດ? ໂຕຫາເລີຍ. ເອົາໄປເອົາມາຂ້ອຍຊິໃຫຍ່ກວ່າລາວອີກແລ້ວ. ຫຼໍ່ໄດ້ໃຊ້ນີ້ ຊົງຜົມນີ້ ຄວາມເທ່ຊິເວົ້າບໍ່ ແມ່ນບໍ່? ໂດຍ ຫຼໍ່ ຊົງຜົມ ໂອ້ ຄັກເລີຍເນາະ ກິນຂາດໄດ້ທີບນີ້ນະ. ໄປພີ່ນ້ອງໄປ. ໂອ້ ອາບນ້ຳບໍ່? ໄປ ນີ້ ໂດດຢູ່ນີ້ ໂດດແມ່ ໂດດນະບ່າວ ຈູ້ ຢ່າເວົ້າຈັກຊັ້ນ. ໝົດເສື້ອຂອກເສື້ອຂາວນະບ່າວ. ໄມ່ເຫຼືອ. ໂດດນ້ຳເປັດ ເປັດຫຼິ້ນ. ເອົ້າ ເດັກນ້ອຍກໍຕະຫຼອດເດ້ ເຂົາເຈົ້າອາບ. ຂ້ອຍແຕ່ຍັງນ້ອຍກໍອາບຄືກັນ ແຕ່ດຽວນີ້ບໍ່ຢາກອາບແລ້ວ. ເຮົາໃຫຍ່ແລ້ວເດ້. ອ່ະ ເປັນຕາກ້ອງໃຫ້ນະບ່າວນີ້ ເບິ່ງນີ້ເດີ. ໂອເຄ. ໂອ້ ຝົນເລີ່ມມາແລ້ວເດ້ນີ້. ມາພີ້ ມາພີ້ ມາພີ້. ພໍ່ຈຸ້ຍ ພໍ່ຈຸ້ຍໃນ ພໍ່ຈຸ້ຍໃນແມ່ນບໍ່? ພໍ່ຈຸ້ຍໃນມາພີ້ແລ້ວຫວາ? ໂດຍ ພໍ່ຈຸກີແປວ່າໄປພຸ້ນ. ພໍ່ຈຸກີ. ເອີ ອ້າວ ນະບ່າວເບິ່ງນີ້ ຫັ້ນເດ້ ຫັ້ນ ຝົນມາແລ້ວ ຝົນມາແລ້ວ. ເອົາ ເຂົ້າມາແລ້ວເຮົາ. ເຮົາຕ້ອງຖອຍລົດເຂົ້ານີ້ກ່ອນບໍ່ ອ້າຍວ່າ. ວ່າຊັ້ນແລ້ວ ອັນນີ້ ຮຽບຮ້ອຍ. ນີ້ເຂົ້ານີ້ກ່ອນຊິໄຄແດ່ໃສ່ເອີຍ. ນີ້ ໂອ້ຍ ເຮືອນໃຜນີ້ຫຳ? ເຂົ້າຂໍເຂົ້າບໍ່ແມ່ນ. ຈອດລົດໄດ້ບໍ່? ຫຼົບຝົນນີ້ ລີ້ຝົນນີ້ ໄດ້ຢູ່ດອກເນາະ. ເຮັດຈັ່ງໃດວະ? ມັນກໍຊິບໍ່ແຮງຕິໃສ່ບໍ່? ບໍ່ ບໍ່ແຮງ. ບໍ່ແຮງຢູ່ ແຕ່ວ່າມັນກໍເອົາໄປມາກໍປຽກໄດ້ຄືກັນເດ້ນີ້ ເຫັນບໍ່? ອັນນີ້ ໂອ້ຍ ຕົກໃຈເດ້ ສຸດຕີນກະດິງແມວ. ອ້າຍໃຫ້ເດີ ດຽວຊິຖອຍລົດເຂົ້ານີ້ກ່ອນ ມັນຕ້ອງຖອຍລົດກ່ອນ ແປັບໜຶ່ງ. ບໍ່ແຮງຢູ່ ແຕ່ວ່າປຽກ ຖ້າອ້າຍຢູ່ນີ້ເດີ ແປັບໜຶ່ງ. ປຽກແທ້ໆເດ້ນີ້. ເຂົ້າມາພີ້. ເອີ ເຂົ້າກ່ອນ. ປິດກ່ອນບໍ່ນະບ່າວ? ກະ ເອົາ ວັນນີ້ກະກຳລັງຖອຍ. ອ່ະ ພີ່ນ້ອງເອີຍ ຍາກຢູ່ ເພາະວ່າຍາມຝົນແລ້ວເຮົາມີເຄື່ອງ ເຄື່ອງພັດເຄື່ອງ ໂອ້ ເຂົ້ານີ້ມັນດູແລຍາກຕົວະ. ເອົ້າ ລົດກໍມາບາດນີ້ ດຽວກ່ອນ. ໃຫ້ລົດໄປກ່ອນ. ປ້າ ຝົນຕົກກໍເລີ່ມມາແຮງແລ້ວນະ. ລົດຫຼາຍ ລົດຫຼາຍ. ໄດ້ບໍ່ໄຊ? ໂອເຄ ຄືຊິໄດ້ແລ້ວເນາະ. ໂອເຄ ໄດ້ແລ້ວ. ໂອເຄ ໂອເຄ. ໂອເຄ ຂໍຫຼົບກ່ອນເດີ. ບໍ່ ດຽວກໍບອກເພິ່ນ. ເພິ່ນຢູ່ເຮືອນຢູ່ບໍ່ ຫຼືຈັ່ງໃດ? ກໍມີຢູ່ຄົນຢູ່ຫັ້ນ ບອກເພິ່ນ. ດົງກີ້ເມັນ ດົງເລີຍເມັນ. ຄົນດຽວກັນບໍ່? ເພິ່ນວ່າເຮືອນພຸ້ນ. ເອີ ຢ່າແລ້ວ ເຮົາຈອດຊື່ໆ. ອັນນີ້ເຮືອນຫວຽດ. ເຮືອນຫວຽດບໍ່ນີ້ນະ? ເຮືອນຫວຽດເຂົາເຊົ່າ. ເອີ ໂອເຄ ບໍ່ເປັນຫຍັງຊະ. ເພິ່ນບໍ່ໄດ້ຢູ່ບໍ່? ບໍ່. ເອີ ຖືກຕ້ອງແລ້ວ. ຈ່ອຍອີກແລ້ວ. ມາຫຼົບຝົນເດ້. ຈະແບກໄດ້ບໍ່ ສົມມຸດວ່າ 50 ໂລ? ບໍ່ໄດ້. ບໍ່ ບໍ່ໄຫວ. ແຕ່ນ້າບ່າວກໍຍັງເຫຼືອໄປກີ້ນີ້ ເກືອບໆຢູ່. ສອງຄົນໄດ້ຢູ່. ຂ້ອຍນະ ສອງຄົນກັບນ້ອງມີນາໄດ້. ຂໍໂທດເດີພີ່ນ້ອງເດີ. ໄປ ເອົາຄັກກ່ອນ. ເອົາ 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 ໂອ້ຍ ມາທຸ່ມທັງແຮງກາຍແຮງໃຈ ໄປຫຳ ເຮືອນເຈົ້າປະນີ້. ປະ ປະຈະລົງໃໝ່. ໄກພ້ອມໄດ໋ຕົວນີ້ພີ່ນ້ອງເອີຍ ໄກກວ່າແມ່ລູກອ່ອນຕົວນັ້ນອີກ. ໄກເດ້. ແຕ່ບໍ່ມີ ບໍ່ມີພູ ພຸ້ນນະມີພູ. ອຸ້ຍ ຕາລາຍໄປໃສ? ຂ້ອຍຈົນຕາລາຍມື້ກີ້ນີ້ ຍົກເຂົ້າຫາສອບ. ມາເລີຍ ບ່ອນສີ່ສອບ. ມາ ມາ. ດໃຈຢູ່. ເອົາ ເອົາ ເສັດ. ເອົາແລ້ວແລ້ວ. ບ່າວ ມັນຊິເຫັນເດັກນ້ອຍບໍ່ໃສ່ເສື້ອຢູ່ຫັ້ນ. ເຈົ້າມາພີ້. ເອົາ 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 ຫັກໄດ້ບໍ່ນີ້? ໂອ້ ຫັກນີ້ເວນແລ້ວ. ລົງມາ ລົງມາ ອອກເຈົ້າ. ຂອບໃຈລູກເອີຍ ເຈົ້າໃຫ້ແຕ່ແມ່ເຖົ້າເຂົາກໍດີ. ເປັນໄດ້ບໍ່ນີ້? ເມື່ອຍອະ. ເອົາໄປ ຄົນກໍພໍແຮງນະ ເຂົ້າອີກ. ຕາເຮົາຄືລາຍແທ້? ຕາລາຍແຫຼະ. ເມື່ອຍ. ມາ ຂຶ້ນມາພີ້ອີກ ມາ. ໂອ້ ເມື່ອຍເດ. ຈັນ ຂຶ້ນມາຫາຊ່ວຍຕາບ່າວເຂົ້າໃນຜູ້ບັດນີ້. ຕາບ່າວ ລະວັງເດີ ຖືກຕະປູເດີ ລະວັງ. ບໍ່ເປັນຫຍັງ ເຈົ້າເບິ່ງກ້ອງພຸ້ນ ດຽວມັນຈະລາຍຕາ FC ຊິລາຍຕາ. ໃຫ້ຂ້ອຍນັ່ງຢູ່ລຸ່ມບໍ່? ໃຫ້ ຢູ່ ມາພີ້ກໍໄດ້ ມາ ໄດ້ບໍ່ສອງຄົນຫະ? ອຸ້ຍ ເຮີ້ຍ ຕາກ້ອງກໍລົ້ມໂພດຕາກ້ອງບັດນີ້. ຂໍໂທດເດີພີ່ນ້ອງເດີ ຢ່າລາຍຕາ ຄ່ອຍໆ. ອ້າວ ເຮັດ ມາ ມາ ຂ້ອຍຍົກຊ່ອຍມາ. ໂອ້ ສົ່ງໃຫ້ລູກຍັງບໍ່ໄຫວ. ພີ່ນ້ອງເອີຍເນາະ ເປັນໄປໄດ້ແບ່ງເຄິ່ງໃສ່. ໂດຍ. ເຮົາແບ່ງເຄິ່ງແບບວ່າ ສອບລະ 25 ໂລຊີ້ນະ ເຮົາຊິແບກງ່າຍກວ່າ. ຂ້ອຍເຫັນນ້າບ່າວຂ້ອຍເມື່ອຍແທນເດ້ ນ້າບ່າວເມື່ອຍ ເມື່ອຍເດ້ 50 ໂລ ປຸແບກມາແຕ່ພຸ້ນ. ໂອ້ຍ ຈ່ອຍເລີຍນ້າບ່າວມື້ນີ້ 200 ໂລເລີຍບ່າວແບກ. ຫຼັງຄາເພິ່ນ ໂອ້ ນີ້ ຝົນກໍລິນໆ ບາດນີ້ກໍໄດ້. ໄປ ເຮົາເຂົ້າໄປໃນ ເຄີຍຂຶ້ນມາແລ້ວບໍ່ນີ້? ບໍ່ ບໍ່ເຄີຍ. ເອີ ໄປ ບັນຍາກາດຢູ່ເຮືອນນ້ອງຫຼ້າເພິ່ນ ກະຊື້ເຂົ້າມາໃຫ້ເພິ່ນ ມາຄຸຍນຳເພິ່ນສັກເລັກສັກນ້ອຍແລ້ວຈັ່ງໄປ ເຮົາກໍໄດ້. ປາໂທ້ ນີ້ຜັກ ລາວປູກຜັກ ເອີ ເຂົ້າໄປໃນພຸ້ນລະປະ ເປັນໄດ້ເລີຍ. ປາໂທ້ ຂໍອະນຸຍາດເດີພີ່ນ້ອງເດີ ສຽງຫືບສຽງເຊົາ ເມື່ອຍເຫຼືອເກີນ. ເຮີ້ຍ ຄັນຂຶ້ນມາພີ້ນີ້ແຮງ ຄິດໆ ໄປນີ້ ແຕ່ຍາວໆ. ເຮັດກິນຫຍັງເອື້ອຍ? ແກງຂຽດ. ແກງຂຽດບໍ່? ເອີ ໂດຍ. ໂອ້ ເບິ່ງຫາ ຜົວເຈົ້າໄປຫາ ເອີ ກັບຈີນເຕນ ອາຫານແລງອັນນີ້ຫັ້ນນະ. ນ້ຳກິນນ້ຳໃຊ້ອັນນີ້ ນ້ຳຝົນຕົກ ນ້ຳຝົນຕົກ. ເອີ ບໍ່ມີນ້ຳ. ນ້ຳກິນບໍ່ ຫຼືນ້ຳລ້າງຖ້ວຍ? ກິນເອີຍ ທັງກິນທັງລ້າງອັນດຽວກັນນະ ຄວາມໝາຍວ່າ. ໂດຍ. ປາຕິໂທ້ ມີນ້ຳ. ຮ້ອນບໍ່ໄຊ? ສຸຕິງ ໂອ້ຍ ຍຸງ. ບໍ່ຖືກ ລາວວ່າຍຸງຫຼາຍ ລາວວ່າ ລາວເວົ້າ ເຮົາຍົກເປົານີ້ ລາວວ່າລາວກໍເມື່ອຍຄືກັນ ລາວ ເມື່ອຍຄືກັນ ລາວຍົກເປົາມື້ກີ້ນີ້ເດ້ ລາວວ່າ. ເອີ ປ້າຍຸງຫຼາຍ. ເອີ ກິນໄດ້ຈັກມື້ນີ້ຫຳ? ໄປຕັ້ງໃກ້ລູກເຈົ້າ. ເດົາໄອ້ນັ້ນເຊະ ເຊະ ເຊະຕັ້ງ ໄດ້ກີ່ວັນ ໄດ້ກີ່ວັນ ກິນໄດ້ກີ່ວັນ? ເພິ່ນວ່າໄດ້ເປັນເດືອນ. ໂອ້ ໄດ້ຢູ່ເດືອນໜຶ່ງເນາະ. ໂດຍ. 50 ໂລເດີເອື້ອຍເດີ ຊື້ມາຝາກ ເພາະວ່າເຫັນກະມື້ນັ້ນແຫຼະ ກະບາບລາວ ພີ່ນ້ອງ. ເຮືອນນີ້ກະບໍ່ຕ້ອງເວົ້າເຖິງ ຄືເຮົາເຫັນນີ້ແຫຼະ ສະພາບເຮືອນລາວກະໄດ້ ບໍ່ຢາກເວົ້າຫຼາຍນະ ນີ້ພີ່ນ້ອງເນາະ ມັນໄປແລ້ວ. ເພິ່ນວ່າເຮົາກໍຮ້ອນຄືກັນ ຖ້າ ນຶກ ນົກແຕ່ກູລະຮ້ອນ ແຕ່ກູ ອຸ້ງຕະອຸ້ງ ແຕ່ກູທະຣຽບກັນ. ເອີ ຕະເອີ ເພິ່ນວ່າເຮົາກໍຮ້ອນຄືກັນ ຍົກມາພີ້ແລ້ວ. ປໍ ມຶງໃນເຮືອເຮົານະ ຂໍໂທດ ນີ້ ກໍຍັງ ໂອ້ ແລ້ວເຮົາກໍຕະຈາຫາ ງູຕະງູແຕ່ຢອນນົກ. ບໍ່ເປັນຫຍັງດອກ ຍົກຄາວດຽວໄດ້ເຂົ້າ 50 ໂລເລີຍເດ້. ເບິ່ງກ່ອນ ພີ່ນ້ອງນີ້ເນາະ ເອົາ ມີພັດລົມອີກບໍ່? ໂອ້ຍ ຊື້ຊ່ອຍລູກເຮົາແດ່ ໂອ້ຍ ເຮີ້ຍ ເອົ້າ ມີພັດລົມຢູ່ກໍບໍ່ບອກກັນ. ກໍເປີດມື້ກີ້ນີ້ກໍແລ້ວໂດ. ໂອ້ ລາວຕໍ່ໄຟມາແຕ່ເຮືອນພີ່ນ້ອງບໍ່? ເຮືອນອ້າຍ. ເຮືອນອ້າຍເຈົ້າ. ໂອເຄ ຊັ້ນນະ ຍັງມີໄຟຢູ່. ອ້າຍຫາກະລູກດຽວ ເມຍມັນຕາຍແລ້ວ. ເອົ້າ ເປັນພໍ່ໝ້າຍ. ທ້ອງແລ້ວເມຍມັນຕາຍ ຢູ່ຜູ້ດຽວ ຢູ່ພຸ້ນ ໄປຢູ່ປ່າທະວີຫັ້ນໂຕ. ຢູ່ປ່າ. ໄປຢູ່ປ່າຜູ້ດຽວ. ນີ້ແຫຼະອັນ ເອົາ ຄືໄປ ທີ່ປະແລະອັນອາເຊີນ ແຕ່ອັບລັດຊາ ປະລັດຊານີ້ແຫຼະ. ໄປຢູ່ໃສ? ເຫັນເຮັດເອົາ ເອົາຈັກເອົານາຍຈະລັດຊານາຍຈະຕຶງແກ. ໄປຢູ່ໃສ? ຢູ່ປ່າ. ໄປຢູ່ກັບໃຜ? ຢູ່ຜູ້ດຽວ. ຜູ້ດຽວມັນ. ລູກໄປຢູ່ນຳໃຜ? ກໍຕ້ອງລູກແລ້ວກໍຢູ່. ລູກລາວບໍ່ຢູ່ນຳ. ລູກບໍ່ຢູ່ນຳ. ເນາະ ຜົວເຈົ້າໄປໃສ? ໄປສວນ. ໄປສວນ. ໂດຍ ກຳລັງເຮັດກິນລາວກໍໄດ້. ໃສ່ບໍ່ນັ້ນນະ ພີ່ນ້ອງເອີຍເນາະ. ເຮັດຫຍັງຫັ້ນນະເຮີ້ຍ ຂຶ້ນໂປແຊວໆຢູ່. ຫາຫຍັງກິນ ເຮັດລິດດົງເນາະເດີ. ເຈົ້າດົງກໍໄດ້ ຢາກລິດດົງກໍໄດ້. ໄປຢາເພິ່ນດອກ ຢາເພິ່ນດອກ. ບໍ່ ເຮົາເວົ້າ ຂ້ອຍເວົ້າວ່າຢ່າຂຶ້ນເຮືອນເພິ່ນເດີ ເຮືອນເພິ່ນຊິ ໃຫ້ມັນແຮ່ງຊິລຸທະລຸຢູ່ຕິ. ເຮືອນລາວຊິລົ້ມໝົດ ລາວກໍຮ້ອງບອກເດັກນ້ອຍວ່າ ຢ່າຂຶ້ນເຮືອນຂ້ອຍເດີ ເຮືອນຂ້ອຍຊິທະລຸໝົດ ຈັ່ງ ເຮືອນຂ້ອຍຊິລົ້ມ. ນັ່ງໄປນັ່ງມາລະຫຶ້ມລົງມາກາງເຮືອນ ພໍແຮງແລ້ວເນາະ. ໂດຍ. ເບິ່ງເກຍຍິງແຕ່ດິນເສົາເວີຍ. ເຮືອເຮົາບໍ່? ບໍ່ ລາວວ່າເບິ່ງຕີນເສົາເຮືອນ. ຕີນເສົານີ້ ເຊເບິດເລີຍເນາະ. ຂໍໂທດນີ້ພີ່ນ້ອງເອີຍ ມັດໄວ້ລືມໄວ້ກະທຶກ. ໂທ້ ດີໃຈລູກເອີຍ ເຈົ້າຊື່ເຮົາແມ່ເຖົ້າ ເຮົາເປັນ ດີໃຈບໍ່? ດີໃຈ. ເ ຮົາເສຍຫຍ້າລູກເຮົາເອົານ້ອງ. ເຈົ້າໄປເສຍຫຍ້າແຫຼະ ບັກຫຳນີ້ເອົານ້ອງ ເອົານ້ອງຢູ່ເຮືອນ. ແລ້ວກໍບາບເພິ່ນໄດ໋ ເສຍຫຍ້າມັນຕົ້ນ. ເຮົາຫາດີໃຈ ຊື່ເຂົາເປັນ ດີໃຈແຫຼະແມ່ເຖົ້ານີ້. ໝົດເຂົ້າ ໝົດເຂົ້າ ເຂົ້າເບິດພໍດີນະເນາະ. ໂດຍ. ເບິດພໍດີ ບໍ່ມີເຂົ້າພໍດີເລີຍ ລາວກໍໄດ້ ດີແລ້ວ ດີແລ້ວ ກໍພໍຊ່ອຍຍືດເວລາ ຍືດອັນນັ້ນໄປອີກ ອັນນ່າ ໄດ້ຫຼາຍມື້ຫຼາຍວັນເຕີບ ລາວກໍໄດ້ ພີ່ນ້ອງເອີຍເນາະ ຊ່ອຍຊູໄປ. ຟ້າກໍເລີ່ມດັງແລ້ວ ໃສ່ດີ ເຮົາຍັງມີໝ່ອງຈອດຢູ່ເນາະ ແຕ່ວ່າກໍບໍ່ໄດ້ແຮງດອກພີ່ນ້ອງ ຝົນກໍໄດ້ ໄປປ້າກ່ອນເດີ ບັດນີ້ຢູ່ດີມີແຮງເດີ. ໂດຍ ສະບາຍດີ. ເອົາເງິນໃຫ້ ເອົາໄວ້ຊື້ແນວຢາກແນວກິນ ເອົາຫຳ ເອົາ ໃຈ ຂອບໃຈ. ຢ່າເພິ່ນດອກ ເພິ່ນກໍຕາມອັນນັ້ນເພິ່ນຫັ້ນແຫຼະ ແນວນັ້ນແລ້ວ ມີແຕ່ເຂົ້າຫັ້ນ ເປັນຜູ້ໃຫຍ່ໃຈດີ ເພິ່ນຢູ່ຝັ່ງໄທເດີ ເພິ່ນເປັນພະອາຈານຢູ່ທາງຈັງຫວັດຂອນແກ່ນ ຢູ່ຝັ່ງໄທ ເພິ່ນໃຫ້ເຮົາຊື້ມາແຈກຈ່າຍຄົນທຸກຄົນຍາກ ເພິ່ນກໍວ່າແລ້ວແຕ່ຊິແບ່ງໃຫ້ ເຮົາກໍນຶກເຫັນຄອບຄົວເຈົ້າເປັນອີກຄອບຄົວໜຶ່ງທີ່ລຳບາກ ກໍເລີຍບິແບ່ງມາໃຫ້ພີ່ນ້ອງເອີຍເນາະ ມີໝີ່ແດ່ ໝີ່ກໍຄືມາມ່ານີ້ແຫຼະ ແກັດໜຶ່ງ ແລ້ວກໍຂະໜົມແພັກໜຶ່ງ ພໍໄດ້ໃຫ້ນ້ອງໆ ລູກໆ ຫຼານໆ ກິນເນາະ ຝາກຍົກມືຂອບມົກຂອບໃຈເພິ່ນແດ່ ຜູ້ໃຫຍ່ໃຈດີຢູ່ຝັ່ງໄທ ພະອາຈານເພິ່ນເດີ. ດີລູກເອີຍ ໄດ້ເງິນລ້ານ ໄດ້ເງິນໝື່ນ ແຕ່ໃນຕໍ່ໄປເດີລູກເດີ ເຈົ້າຮັກເຈົ້າແພງແມ່ເຖົ້າ ດີໃຈແລ້ວ ຍິງຈຸກີ້ ຍິງຈຸກີ້ເນາະ ດີໃຈ. ໄດ້ແລ້ວ ບໍ່ເປັນຫຍັງ ຢູ່ດີມີແຮງເດີ. ໂດຍ ໄດ້ເຂົ້າໄດ້ນ້ຳກິນແລ້ວ ລາວກໍໄດ້ ພໍເມື່ອຍ ທີ່ໂທ້ ພີ່ນ້ອງເນາະ. ວ່າ ລາວວ່ານ້າບ່າວກໍເມື່ອຍແບກເຂົ້າ ຕັ້ງແຕ່ພຸ້ນມາພີ້ລາວວ່າ. ລົດມັນບໍ່ຮອດ ເຮັດຈັ່ງໃດ ຄືກັນວ່າບໍ່ມີຄົນລາວວ່າ. ພໍ່ກໍຢູ່ສວນຕິ. ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງ ອອກກຳລັງກາຍ ອອກກຳລັງກາຍ. ມື້ນີ້ 100 ໂລແລ້ວ ແລ້ວຊິຈ່ອຍແລ້ວນ້າບ່າວມື້ນີ້. ຍັງມີອີກສາມສອບພຸ້ນອີກນີ້ ຊິແບກໄດ້ຢູ່ບໍ່ບຸ ນັ້ນກໍໄດ້. ເປັນ 200 205 ໂລນະ. 250. 250 ໂລ. ສູ້ໆ ພີ່ນ້ອງເອີຍເນາະ. ວ່າຊິຈ່ອຍມື້ນີ້ແຫຼະ. ອັນນີ້ກໍຕຸກນ້ຳກິນນ້ຳໃຊ້ລາວ ຂາດແຄນທຸກຢ່າງນະ ລາວນີ້ກໍໄດ້ ຫຼາຍສິ່ງຫຼາຍຢ່າງ ລຳບາກລຳບົນ. ບັກຫຳນີ້ກໍ ໂອ້ ແຕ່ກະບະເພິ່ນໄດ້ ເພິ່ນນີ້ກໍ ໂອ້ ນີ້ພີ່ນ້ອງເອີຍ ເຈົ້າຈ່ອຍແລ້ວກໍເນາະ ມັນກໍສາດກໍໄດ້ ຈັບຫຼັກຄັກໄດ້ກວ່າ ມັນຄຸໄດ້ຫາ. ໂຕ ຕເພິ່ນກໍຈ່ອຍເນາະ. ໄປແລ້ວເດີ ບັດນີ້ເດີ ຢູ່ດີມີແຮງ ໄປປະກ່ອນເດີ. ເຈົ້າ ເຈົ້າ. ປາໄຊ ເຮົາຢ້ານມັນຄ່ຳ ເຮົາກໍໄດ້ ໄປ ເຈີກັນໃໝ່. ສາອັນ ສະບາຍດີ ສະບາຍດີ ໄດ້ແລ້ວ ໂອເຄ ສະບາຍດີຫາມ ໂອເຄ ໂອເຄ ໄປ ໄປ. ລາວຊິເວົ້າຂອບໃຈ ລາວວ່າສະບາຍດີ. ໂອເຄ ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງດອກ. ຕາມລາວຫັ້ນແຫຼະ. ຈູດແຕ່ເນາະ. ຢ້ານຫົວບັນໄດຫັກນີ້ພໍແຮງໃສ່. ໂອ້ໂຫ ບັນໄດລາວກໍແບບວ່າ ດີນະທີ່ໃສ່ເສື້ອແຂນຍາວ ໂອ້ຍ. ນີ້ພີ່ນ້ອງ ສະພາບພັງນີ້ ປົກແປະໄວ້ແບບນີ້ນະ ລາວກໍໄດ້ ເຫັນວ່າສຸດໆເລີຍນະ. ໂອ້ ຍັງເມື່ອຍບໍ່ວາຍ ບໍ່ວາຍ ບໍ່ວາຍຢູ່. ໄປ ຢູ່ດີມີແຮງ ເຮົາກໍຂອບມົກຂອບໃຈຫຼາຍໆ ທາງອາຈານເພິ່ນເນາະ ເພິ່ນຝາກເຄື່ອງຂອງມາໃຫ້ບ່າວລີ ກໍໄດ້ມາແບ່ງປັນຄອບຄົວລາວ. ນີ້ເປັນອີກຄອບຄົວໜຶ່ງທີ່ອະນາຖາພໍສົມຄວນເນາະ ພີ່ນ້ອງເນາະ. ຢູ່ເຮືອນນີ້ກໍ ໂອ້ ທຸກຍາກປາກໝອງລາວກໍໄດ້ເນາະ. ຂອບມົກຂອບໃຈພະອາຈານເພິ່ນຫຼາຍໆ ສຸຂະພາບພະນາໄມແຂງແຮງ ຈະເລີນຮຸ່ງເຮືອງໃນສິນໃນທຳ ສາທຸເດີ. ໄປແລ້ວ ບາຍບາຍພີ່ນ້ອງ ໄປໄຊເຮົາ ສະບາຍດີ ເຈີກັນ. ດີ ສະບາຍດີ. ໄປ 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 ພີ່ນ້ອງ ໄປ.